ອ້າວ ສະບາຍດີປີໃໝ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍ. ມື້ນີ້ວັນທີ 14 ປີ 2025 ຫຼືວ່າ 2025 ເນາະ ກະເປັນມື້ເຂົາເຈົ້າເອົາພະລົງພີ່ນ້ອງເອີຍ. ມື້ນີ້ກະມາພໍ້ກັບນ້ອງຊາຍເພິ່ນ ມື້ວານນີ້ເຫັນເພິ່ນມາບ້ານ ກະເລີຍບໍ່ທັນເພິ່ນນີ້ພີ່ນ້ອງ. ເມືອນອນນາບໍ່ວານນີ້? ນອນນາ ນອນນາວານນີ້. ອັນນັ້ນຄາເບື້ອງນັ້ນເປັນຫຍັງ ຕັ້ງແຕ່ມື້ນັ້ນແມ່ນບໍ່? ເອີ ຕັ້ງແຕ່ຖືກຟ້າຜ່າມື້ນັ້ນ ແຕ່ຖືກຟ້າຜ່າ. ນີ້ແຫຼະພີ່ນ້ອງເອີຍ ນ້ອງຊາຍເພິ່ນທີ່ຖືກຟ້າຜ່າໃນມື້ນັ້ນ ແລະ ຫຼາຍຄົນມີຂໍ້ສົງໄສວ່າ ແບບວ່ານ້ອງເພິ່ນຫຼິ້ນໂທລະສັບໃນຂະນະຝົນຕົກບໍ່ຫັ້ນນະພີ່ນ້ອງເນາະ. ອັນນີ້ມື້ນີ້ແມ່ນເຮົາພໍ້ນ້ອງຊາຍເພິ່ນແລ້ວ ກະຊິສອບຖາມສຳພາດນ້ອງຊາຍເພິ່ນເລີຍ ໃນຂະນະທີ່ເກີດເຫດນະ ນ້ອງເພິ່ນເຮັດຫຍັງຢູ່ນະພີ່ນ້ອງເອີຍເນາະ. ດຽວຊິຖາມແຕ່ຕົ້ນກ່ອນເນາະ. ອັນນັ້ນ ຕອນທີ່ຝົນຕົກຫັ້ນນະ ຕອນຝົນຕົກນະ ຕົກແຮງບໍ່ທາງນາ? ບໍ່ ບໍ່ແຮງດອກ ມີແຕ່ລົມແຮງ. ແຮງແຕ່ລົມເນາະ. ອໍ ແຮງແຕ່ລົມ ກະຄືວ່າແຫຼະ ກະຄືກັບທາງບ້ານຄືກັນນີ້ ທາງນີ້ກະບໍ່ແຮງປານໃດ ຝົນນະ ແຮງແຕ່ລົມ. ບັດຕອນມັນ ອັນນັ້ນເດ ມັນເກີດເຫດນະ ຟ້າຜ່ານ້ອງຫັ້ນນະ ຕອນປະມານຈັກໂມງ ຄ່ຳເລີຍບໍ່? 8 ໂມງ 8 ໂມງກາງຄືນນີ້ລະ. ໂອ້ 8 ໂມງກາງຄືນ. ຂ້ອຍມາ ຂ້ອຍຄິດວ່າ ຂ້ອຍວ່າຊິໄປເຍືອງງູນະ ພໍດີເຫັນຝົນຕົກ ຂ້ອຍກໍເລີຍຍ່າງເມືອເຮືອນ ຍ່າງເມືອເຮືອນ ຂ້ອຍກໍເລີຍໄຕ່ແຜ່ນແສງປະໄວ້ ຂ້ອຍເລີຍເອົາສົ່ງປົກໄວ້ ໃສ່ແຜ່ນແສງຫັ້ນແຫຼະ ຂ້ອຍກໍປົກປະຢູ່ບ່ອນແຜ່ນແສງ ຕາກຢູ່ນອກ. ພໍດີມັນຜ່າບ່ອນແຜ່ນແສງກ່ອນ ຂ້ອຍກໍເລີຍໜີ. ຮະ? ມັນຜ່າບ່ອນແຜ່ນແສງກ່ອນ. ເອົາ ມັນຜ່າສອງເທື່ອບໍ່? ເອີ ສອງເທື່ອແລ້ວ ມັນຜ່າເທົ່ານັ້ນກ່ອນ ມັນ ພໍດີຂ້ອຍຍ່າງໄປ ມັນຖືກຂ້ອຍອີກ ຂ້ອຍກໍເລີຍລົ້ມເລີຍຖືກ. ໂອ້ ມັນຜ່າແຜ່ນແສງບໍ່ໄດ້ ມັນຂາດສົ່ງຂ້ອຍປົກໄວ້ຫັ້ນນະ. ອໍ ໂອ້ ມັນມີຄັ້ງທີສອງບໍ່ຫັ້ນ ມັນຜ່າ? ເອີ ຄິດວ່າເທື່ອດຽວ. ບໍ່ ຄັ້ງທີສອງ. ໂອ້ ມັນຖືກຂ້ອຍເລີຍ. ເທື່ອທີໜຶ່ງຫັ້ນ ມັນຜ່າບ່ອນແຜ່ນແສງຫັ້ນແຫຼະ. ໂອ້ ແລ້ວກໍມັນໄປຜ່າບ່ອນໂຕຂ້ອຍເອງນະ ມັນຖືກຂ້ອຍເອງ. ໂອ້ ແມ່ນ ບາດເທື່ອທີສອງນີ້ແມ່ນເຈົ້າຢູ່ໃນເຮືອນເນາະ? ເອີ ກໍຢູ່ໃນເຮືອນ. ບໍ່ແມ່ນຢູ່ບ່ອນຈະປົກແຜ່ນແສງບ່ອນນອກນະ? ບໍ່ ຂ້ອຍກໍຍ່າງໄປແຫຼະ. ໂອ້ ຍ່າງເຂົ້າໃນເຮືອນ. ກໍຄາດວ່າມີບຸນເນາະ. ເອີ ດີທີ່ບໍ່ເປັນຫຍັງຫຼາຍ ແຕ່ວ່າຕົ້ນໂຕນ້ອງເພິ່ນນະ ເບິ່ງຂາລາວພີ່ນ້ອງເອີຍ. ເອີ ກໍມີໝົດຫັ້ນແຫຼະ. ເອີ ດຽວອ້າຍຂໍອະນຸຍາດເບິ່ງເດີ. ດຽວຂໍອະນຸຍາດເບິ່ງພີ່ນ້ອງເອີຍ ນີ້ຂາຫຍັງກໍແມ່ນເບິດເນາະ. ແມ່ນໝົດ. ຂໍອະນຸຍາດເບິ່ງເດີພີ່ນ້ອງ ຂໍອະນຸຍາດນຳນ້ອງຊາຍເພິ່ນແຫຼະ ເຈົ້າໂຕເພິ່ນມື້ນີ້ໄດ້ມາພໍ້ເພິ່ນພີ່ນ້ອງເອີຍ ນະ ນີ້ເບິດພີ່ນ້ອງເອີຍ ຖືກຟ້າຜ່າ ກະບຸນເດ້ ມັນບໍ່ເປັນຫຍັງຫຼາຍເນາະ. ບໍ່ ຄັນຂ້ອຍໜີບໍ່ທັນນັ້ນ ຂ້ອຍຢ້ານໝົດຕົນໝົດໂຕມັນຊິຖືກ. ແມ່ນ ໂອ້ ຄັນບໍ່ໜີຈາກອັນນັ້ນ ແຜ່ນແສງໂຊລາເຊວອັນນັ້ນບໍ່? ເອີ ແມ່ນ. ໂອ້ ຫັ້ນແຫຼະ FC ຖາມວ່າ ອັນນັ້ນມັນເປັນນຳເພິ່ນຫຼິ້ນໂທລະສັບບໍ່ຈັກ ໃນຕອນຝົນຕົກ ເພິ່ນວ່າ. ຄືວ່າຂ້ອຍກໍບໍ່ໄດ້ໃຊ້ໂທລະສັບດົນແລ້ວ ເນາະ ໂທລະສັບກໍບໍ່ມີ ບໍ່ໄດ້ໃຊ້ເນາະ. ອີສັງກໍບໍ່ໄດ້ຫຼິ້ນນະ ບໍ່ມີອີສັງ ມີແຕ່ຢືນເບິ່ງຝົນຕົກ. ໂອ້ ຢືນເບິ່ງ ແລ້ວກໍມັນຜ່າບ່ອນແຜ່ນແສງກ່ອນ ແລ້ວກໍມັນຖືກຂ້ອຍແຫຼະ. ໂອ້ ຂ້ອຍກໍຢືນເບິ່ງ ຂ້ອຍກໍຍ່າງໄປ ຍ່າງບໍ່ທັນ ພໍດີມັນລົ້ມກ່ອນນີ້. ລົ້ມກ່ອນ ຕອນເຈົ້າລົ້ມນະ ຮູ້ສຶກຢູ່ບໍ່? ບໍ່ຮູ້ສຶກອີຫຍັງເລີຍ. ມັນ ອາການມັນເປັນຈັ່ງໃດຕອນເຈົ້າຖືກອັນນັ້ນ? ມັນ ຖືກກໍບໍ່ ບໍ່ຮູ້ເມື່ອບໍ່? ບໍ່ຮູ້ຈັກອີຫຍັງນະ ມີແຕ່ລົ້ມບາດດຽວໂລດ. ໂອ້ ບໍ່ຄິດວ່າຟ້າຊິຜ່າໂຕເຮົານີ້ນະ ເຮົາບໍ່ຜິດ ບໍ່ເຮັດຜິດອີຫຍັງນະ. ອັນນີ້ຖືວ່າຫຼາຍໆຄົນນີ້ກໍຊິໄດ້ຄວາມຮູ້ຈາກເຈົ້າພ້ອມເດ້ນີ້ ເພາະວ່າເຈົ້ານີ້ເປັນຜູ້ໜຶ່ງແຫຼະທີ່ຖືກສາຍຟ້າຜ່ານີ້. ໂອ້ ວູບບາດດຽວເລີຍເນາະ. ເອີ ກໍບໍ່ຈັກອີຫຍັງນະ. ບໍ່ຮູ້ເມື່ອໂຕເລີຍ. ບໍ່. ຫຼັງຈາກນັ້ນດົນບໍ່ໄດ້ ຕາມທີ່ທາງພໍ່ແມ່ເຈົ້າວ່າ ດົນບໍ່ຈັ່ງຮູ້ເມື່ອໂຕ? ດົນນັ້ນແລ້ວ ເຂົາເອົາໝາກນາວ ເຂົາຈັກ ເຂົາເອົາໝາກມ່ວງບໍ່ ຍັດໃສ່ປາກ ຈັ່ງຮູ້ວ່າຟ້າຜ່ານະ. ໂອ້ ຟື້ນຂຶ້ນມານັ້ນຍັງແບບວ່າເປັນວິນເປັນຫຍັງບໍ່? ເອີ ກໍເປັນວິນນັ້ນແລ້ວ. ໂອ້ ຂຶ້ນກໍບໍ່ໄດ້ນະ ຍ່າງກໍບໍ່ໄດ້ ເຮັດຄືແບບເຂົາພາລົດລົ້ມລົດອີຫຍັງນີ້ແຫຼະ. ໂອ້ ໜັກເບິດຕົ້ນໂຕເນາະ. ໜັກຫັ້ນນະ. ໂອ້ ເນາະ ສາເຫດນະມັນເກີດຈາກ ຝາທີ່ມັນຜ່າລົງມານີ້ແມ່ນແຜ່ນແສງໂຊລາເຊວນັ້ນເນາະ. ເອີ ແມ່ນ. ອໍ ຜ່າສອງເທື່ອ. ສອງເທື່ອ. ບໍ່ ຄັນເຂົາກໍບໍ່ເອົາສົ່ງປົກໃສ່ຫັ້ນ ມັນບໍ່ເປັນຫຍັງ. ອໍ ພໍດີເຂົາເອົາສົ່ງສອງໂຕນະ ສົ່ງ ພໍດີເຂົາເອົາປົກໃສ່ ແບບວ່າບໍ່ໃຫ້ມັນມອດເດ້. ພໍດີໄຕ່ປະເລີຍ ພໍດີມັນຖືກແລ້ວ. ປົກກະຕິນະ ຄືແຕ່ກ່ອນນະ ເວລາມີຝົນມີຫຍັງນະ ມັນດັບເອງແມ່ນບໍ່ໄຟ? ເອີ ມັນດັບແລ້ວກໍມັນຮຸ່ງອີກ. ໂອ້ ຮຸ່ງ ຂ້ອຍກໍບອກ ຂ້ອຍແບບວ່າບໍ່ໃຫ້ມັນດັບນະ ຂ້ອຍກໍເອົາສົ່ງປົກໄວ້. ໂອ້ ແຜ່ນໂຊລາເຊວຫັ້ນນະ. ໂອ້ ເອົາສົ່ງປົກໄວ້ແບບບໍ່ໃຫ້ມັນດັບ ແບບວ່າໃຫ້ມັນຮຸ່ງເລີຍເນາະ. ເອີ ໃຫ້ມັນຮຸ່ງເລີຍຫັ້ນນະ. ນີ້ແຫຼະພີ່ນ້ອງເອີຍ ສາເຫດ ແລ້ວກໍມີຄົນທີ່ເພິ່ນແບບວ່າ ເພິ່ນວ່າອັນນີ້ນີ້ ໃຫ້ລະວັງໂຕຫຼາຍຂຶ້ນ ແບບວ່າຢ້ານມັນຊິມີຊ້ຳສອງຫັ້ນນະ. ເອີ ຢ້ານແຕ່ແຜ່ນແສງໂຊລາເຊວນີ້ແຫຼະ ໂຕນີ້ມັນນຳພາ. ແມ່ນ ຫຼາຍຄົນກໍເວົ້າຄືກັນ. ຕອນນັ້ນນີ້ແມ່ນນ້ອງຊາຍໃສ່ເສື້ອໝົດແມ່ນບໍ່? ຕອນຢູ່ ເອີ ກໍໃສ່ເສື້ອໝົດ ເສື້ອກໍຂາດໝົດເດ້. ເສື້ອຂາດເບິດ. ເອີ ເສື້ອ ມີແຕ່ສົ່ງບໍ່ຂາດ ເສື້ອຂາດ. ອໍ ພີ່ນ້ອງເອີຍ ເສື້ອຂາດ ມີແຕ່ສົ່ງບໍ່ຂາດ ແຕ່ສົ່ງນະ ຕອນນັ້ນເຈົ້າໃສ່ສົ່ງຂາຍາວບໍ່? ບໍ່ ສົ່ງຂາສັ້ນຄືກັນ. ໂອ້ ປະແລ້ວເດ້ ສົ່ງຕອນນັ້ນ. ເອົາ ພີ່ນ້ອງເອີຍ ເປັນຄືກັບນ້ຳຮ້ອນລວກເນາະ. ເອີ ນີ້ແຫຼະ ພີ່ນ້ອງຫຼາຍໆຄົນນະ ໜ້າຈະໄດ້ເບິ່ງຄລິບນີ້ແລ້ວກໍໜ້າຈະຫາຍຂໍ້ສົງໄສເນາະ. ສ່ວນມາກນະ ພີ່ນ້ອງບາງທ່ານນະ ຄອມເມັນມາວ່ານ້ອງເພິ່ນຫຼິ້ນໂທລະສັບບໍ່ຈັກ ວ່າມັນຈັ່ງເກີດເຫດແບບນີ້ຂຶ້ນນະເນາະ. ແຕ່ທີ່ແທ້ແລ້ວມັນເກີດຈາກອັນນັ້ນ ແຜ່ນແສງໂຊລາເຊວເນາະ. ເພາະວ່າຜ່າສອງເທື່ອແລ້ວ. ເຮືອນນີ້ມັນບໍ່ເປັນຫຍັງບໍ່ເຮືອນ? ມີແຕ່ໄມ້ແປ້ນມັນແຕກ. ແປ້ນແຕກ ແປ້ນບ່ອນຫຍັງ? ແປ້ນບ່ອນ ບ່ອນຂ້ອຍຢືນຫັ້ນແຫຼະ. ໂອ້ ມັນຖືກສາຍມັນເນາະ. ໂອ້ ນີ້ແຫຼະພີ່ນ້ອງເອີຍ ເປັນຕາຢ້ານແຮງອີ່ຫຼີເດ້. ອັນນີ້ ແຕ່ຕອນນັ້ນນີ້ຢູ່ເຮືອນບ່າວນົງນີ້ມັນແຮງຄືແນວນັ້ນຄືກັນບໍ່? ເອີ ກໍແຮງສ່ຳນັ້ນຫັ້ນແຫຼ້ວ. ໂອ້ ຄະແນນວ່າຢູ່ຫັ້ນມັນໄປກ່ອນເນາະ. ເອີ ຊ່ວງນັ້ນກໍເມືອກ່ອນເດ້. ຄັນບໍ່ເມືອກໍຖືກແລ້ວ ຖືກຕັ້ງແຕ່ຊ່ວງນັ້ນບໍ່ຈັກ ຄັນມັນຊິຖືກ. ອັນນີ້ຖືວ່າພາດເຄາະໄປ ມີບຸນຈຶ່ງລອດມາໄດ້ນີ້ ຖືກຟ້າຜ່ານີ້ ບໍ່ແມ່ນງ່າຍເດ້. ຢ່າຊິຫຼິ້ນໂທລະສັບເດ້ ຍາມຊ່ວງຝົນນະ ໄຟໂຄມອີ່ຫຍັງກໍຢ່າຊິຫຼິ້ນເດ້. ມັນສອງແຫຼະ ເຂົາເວົ້ານະ ເວລາຝົນຕົກຝົນຫຍັງ ຢ່າຊິໄປຫຼົບໃຕ້ຕົ້ນໄມ້. ຢ່າຊິໄປຫຼົບໃຕ້ຕົ້ນໄມ້ແຫຼະ ຟ້າມັນຊິຜ່າງ່າຍ. ແລ້ວກະເຮືອນນີ້ເຮົາຢູ່ກາງແຈ້ງນີ້ ມັນກະຜ່າງ່າຍຄືກັນ. ນີ້ແຫຼະພີ່ນ້ອງ ໜ້າຈະຫາຍຂໍ້ສົງໄສແຫຼະ ຈາກນ້ອງຊາຍເພິ່ນ ນ້ອງຊາຍເອີເພິ່ນ. ດຽວພີ່ນ້ອງທ່ານໃດມີຄວາມຄິດແນວໃດກໍຄອມເມັນມາແດ່ເດີພີ່ນ້ອງເອີຍເນາະ. ຂໍຂອບໃຈນ້ອງຊາຍເພິ່ນທີ່ໃຫ້ອ້າຍສຳພາດມື້ນີ້ ແລ້ວກະຫາຍຂໍ້ຂ້ອງໃຈຂອງພີ່ນ້ອງ FC ຫຼາຍໆຄົນທີ່ໄດ້ເບິ່ງໄດ້ຟັງເນາະ ກໍຄືຊິຮູ້ພ້ອມໆກັນ. ຂອບໃຈຫຼາຍໆນ້ອງຊາຍ. ພີ່ນ້ອງເອີຍ ມື້ນີ້ວ່າເຮົາຊິໄປທາງໃດກະຕິດຕາມເບິ່ງຊົມນຳກັນພີ່ນ້ອງເນາະ. ນ້ອງຊາຍເອີເພິ່ນ ຜູ້ດຽວເຮົາມາພໍ້ເພິ່ນແລ້ວ ມື້ວານນີ້ ມາວານນີ້ກະເຫັນເພິ່ນຢູ່ບ້ານກະບໍ່ທັນ ເພິ່ນມາໜ້າຄືນພີ່ນ້ອງເອີຍ ນອນນາເນາະ. ດຽວຄລິບນີ້ແຕກອີກກະຊິໄດ້ອັນນີ້ເພິ່ນ ນີ້ເຫຼົ້າເບຍນີ້ບໍ່ໄດ້ກິນແລ້ວເນາະ ປີໃໝ່ເນາະ. ບໍ່ ບໍ່ໄດ້ກິນເນາະ. ກິນແລ້ວ ມື້ອື່ນແລ້ວຊິກິນ. ມັນໄດ້ບໍ່ ມື້ອື່ນມື້ຮື? ໄດ້ ໄດ້ ກໍກິນບໍ່ຫຼາຍນະ. ກິນບໍ່ຫຼາຍ. ເອີ ຄັນວ່າເຂົ້າປາກແລ້ວບໍ່ມີໄດ້ບໍ່ຫຼາຍ. ເອີ ກໍມີສ່ຳໜຶ່ງກໍພໍ. ມື້ນີ້ຂາຍເຂົ້າ ມື້ອື່ນມື້ຮືໄດ້. ໂອ້ ໂອ້ ຖ້າກິນໄດ້ມື້ອື່ນມື້ຮື ຂ້ອຍຊິອັນນັ້ນດອກ. ຊິລ້ຽງດອກ. ເອີ ເອີ ຂອບໃຈນ້ອງຊາຍເພິ່ນທີ່ໃຫ້. ຄືຊິມີ FC ຫຼາຍເນາະ. ເອີ ກະຖ້າເບິ່ງ ອ້າຍມິນເພິ່ນໄປສະແຄະ ເພິ່ນບໍ່ໄປເຂົາອັນນີ້. ໂອ້ ເອີ ອ້າຍມິນໄປແຕ່ດົນແລ້ວ. ເອີ ໄປບາງຢ່າງນີ້ອອກໄປ. ຄືຫຼາຍຄົນຢູ່ເນາະ. ຈັ່ງຊີ້ແຫຼະພີ່ນ້ອງເອີຍເນາະ. ຄືອັນນີ້ເພິ່ນມາບ້ານ ອັນນີ້ກະເຮືອນນ້າບ່າວ ແລ້ວກະເຮືອນນ້າສາວເພິ່ນ ມານີ້ພີ່ນ້ອງເນາະ. ກະເຮົາກະກັບເພິ່ນກັບຍາດພີ່ນ້ອງກັນພີ່ນ້ອງເອີຍ. ມື້ນີ້ໄດ້ຟັງຈາກເຈົ້າຕົວເພິ່ນເວົ້າແລ້ວ ກະຄືວ່າເປັນຕາຢ້ານແຮງເດ້ພີ່ນ້ອງເນາະ. ເພາະວ່າມື້ນີ້ກະ ມີໂອກາດໄດ້ທັກທາຍ ແລະກະຖາມສຳພາດເພິ່ນ ຖືວ່າຟ້ານັ້ນ ຟ້າຜ່ານັ້ນມັນສອງເທື່ອເນາະ ເຫດເກີດນະ ຈາກທີ່ຄວາມຄິດຂອງເພິ່ນນະ ມັນເກີດຈາກແຜ່ນແສງໂຊລາເຊວ ຫຼືວ່າແຜ່ນແສງຕາເວັນທີ່ເພິ່ນໃສ່ສ່ອງສະຫວ່າງໃນຍາມກາງຄືນນະພີ່ນ້ອງ. ພໍດີມື້ນັ້ນແມ່ນເພິ່ນປົກໄວ້ບໍ່ໃຫ້ມັນດັບເນາະ ບໍ່ໃຫ້ມັນດັບ ແລ້ວກະສາເຫດນັ້ນແຫຼະ ປົກກະຕິແລ້ວຝົນຕົກນະ ມັນຈະດັບເອງ ເວລາມີຟ້າຜ່າ ຟ້າເຫຼື້ອມ ຟ້າຮ້ອງເນາະ. ອັນນີ້ມັນບໍ່ດັບ ແລ້ວມັນອັນນີ້ ກໍເລີຍມັນຜ່າແສງຕາເວັນ ແລ້ວມັນກໍຖືກໂຕເພິ່ນນຳ ພີ່ນ້ອງເອີຍເນາະ. ນີ້ແຫຼະ ພີ່ນ້ອງ FC ທ່ານໃດມີຄວາມຄິດແນວໃດ ຄວາມຄິດເຫັນແນວໃດ ກໍຄອມເມັນມາໄດ້ເດີພີ່ນ້ອງ ໃຕ້ຄລິບນີ້ເດີເນາະ. ຈັ່ງໃດກໍຂອບຄຸນຂອບໃຈພີ່ນ້ອງ FC ຫຼາຍໆຄົນ ຫຼາຍໆທ່ານທີ່ຕິດຕາມ ແລະ ຮັບຊົມ ແລະ ເປັນກຳລັງໃຈ ແລະ ໃຫ້ຄຳແນະນຳທີ່ດີໆ ວ່າເຮົາຊິຄວນເຮັດແນວໃດເນາະ ກັບຊ່ວງເວລາຝົນຕົກ ແລ້ວກະຊ່ວຍແນະນຳເພິ່ນແດ່ພີ່ນ້ອງເອີຍ ເຮົາກະຊິແນະນຳເພິ່ນແດ່ພີ່ນ້ອງເນາະ. ໂດຍພີ່ນ້ອງ ຄລິບນີ້ກະຈົບພຽງສ່ຳນີ້ ຂອບຄຸນຂອບໃຈເດີພີ່ນ້ອງທີ່ເຂົ້າມາເບິ່ງມາຊົມ ພີ່ນ້ອງເອີຍ. ສະບາຍດີປີໃໝ່ ສຸຂະພາບແຂງແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ບາຍບາຍ.